ອງວັງວຽງ ແຂວງວຽງຈັນ ເຊິ່ງໄດ້ມີການປະກາດຮັບຮອງບ້ານສະຫວ່າງ, ບ້ານວຽງແກ້ວ ແລະ ບ້ານເມືອງຊ່ອງ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ. ໃນຕອນເຊົ້າຂອງມື້ວັນທີ 28 ມີນາ ປີ 2025 ນີ້, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງວັງວຽງ ແຂວງວຽງຈັນ ໄດ້ຈັດພິທີປະກາດຮັບຮອງບ້ານສະຫວ່າງ, ບ້ານວຽງແກ້ວ ແລະ ບ້ານເມືອງຊ່ອງ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມແຫ່ງທີ 1, ທີ 2 ແລະ ທີ 3 ຂອງເມືອງ. ທ່ານ ເປດ ອຸດອນ ນາຍບ້ານບ້ານສະຫວ່າງ ຕາງໜ້າໃຫ້ສາມບ້ານຂຶ້ນຜ່ານບົດສະຫຼຸບການສ້າງບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມວ່າ ບ້ານສະຫວ່າງ, ບ້ານວຽງແກ້ວ ແລະ ບ້ານເມືອງຊ່ອງ ແມ່ນສາມບ້ານທີ່ນອນຢູ່ໃນກຸ່ມບ້ານວັງວຽງ. ທັງສາມບ້ານມີຈຳນວນ 742 ຄົວເຮືອນ ແລະ ມີພົນລະເມືອງ 4,037 ຄົນ. ຜ່ານການສ້າງບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ ຕິດພັນກັບວຽກງານສາມສ້າງ, ເຫັນວ່າມີຫຼາຍຢ່າງທີ່ເປັນບາດກ້າວໃໝ່ ແລະ ພົ້ນເດັ່ນຫຼາຍຂຶ້ນກວ່າເກົ່າ. ເປັນຕົ້ນ ຄະນະພັກ, ອົງການປົກຄອງແຕ່ລະບ້ານ ໄດ້ສຸມທຸກສະຕິປັນຍາກຳລັງແຮງ ເພື່ອນຳພາພໍ່ແມ່ປະຊາຊົນພາຍໃນບ້ານທີ່ມີອາຍຸ 14 ຫາ 60 ປີ ໃຫ້ມີວຽກເຮັດທີ່ໝັ້ນຄົງ, ຕັ້ງໜ້າພັດທະນາເສດຖະກິດຄອບຄົວໃຫ້ມີຊີວິດການເປັນຢູ່ທີ່ດີ ເພື່ອເຮັດໃຫ້ຄອບຄົວພາຍໃນບ້ານກາຍເປັນຄອບຄົວທີ່ກຸ້ມກິນ. ການຈັດຕັ້ງໄດ້ຊອກທຸກວິທີທາງເຊັ່ນ ຊຸກຍູ້ປະຊາຊົນຫັນມາເຮັດການບໍລິການ, ຄ້າຂາຍ, ເຮັດນາ, ລ້ຽງສັດ, ປູກພືດ ຕາມຄວາມເໝາະສົມກັບພື້ນທີ່. ພາຍໃນສາມບ້ານມີໂຮງແຮມ, ເຮືອນພັກທັງໝົດ 100 ຫຼັງ, ຮ້ານອາຫານ 71 ຮ້ານ, ມີລົດໃຫຍ່ 645 ຄັນ, ລົດໄຖນາເດີນຕາມ 48 ຄັນ, ມີໂຮງສີເຂົ້າໜຶ່ງໂຮງ, ມີສັດລ້ຽງງົວ, ຄວາຍ 170 ໂຕ, ສັດປີກ 6,869 ໂຕ, ມີເຮືອຫາງຍາວບໍລິການນັກທ່ອງທ່ຽວ 100 ກວ່າລຳ ແລະ ມີບໍລິການອື່ນໆອີກ. ພາຍໃນບ້ານດັ່ງກ່າວມີກອງທຶນບ້ານທັງໝົດ 900 ລ້ານກວ່າກີບ, ສະເລ່ຍລາຍຮັບຂອງທັງສາມບ້ານເທົ່າກັບ 51 ລ້ານກວ່າກີບຕໍ່ຄົນຕໍ່ປີ ຫຼື ປະມານ 2,500 ໂດລາ. ໃນພິທີ ທ່ານ ອຳພອນ ອຸໄທທິດ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຍັງໄດ້ຂຶ້ນຜ່ານບົດປະເມີນການສ້າງບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ ຜ່ານການສ້າງບ້ານສະຫວ່າງ, ບ້ານວຽງແກ້ວ ແລະ ບ້ານເມືອງຊ່ອງ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ, ເຮັດໃຫ້ 725 ຄອບຄົວ ໄດ້ຮັບໃບຢັ້ງຢືນເປັນຄອບຄົວພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມເທົ່າກັບ 97 ສ່ວນຮ້ອຍ ແລະ ສາມາດຮັບຮອງເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ, ໃຫ້ກຽດມອບໃບຢັ້ງຢືນຄອບຄົວພັດທະນາດ້ານແຮງງານໃນຄັ້ງນີ້ ໂດຍແມ່ນທ່ານ ແພງປິວ ທິດຫຼ່ຽມຂວັນ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງວຽງຈັນ ແລະ ກ່າວຮັບໂດຍອົງການຈັດຕັ້ງທັງສາມບ້ານ ໃຫ້ກຽດມອບໃບຢັ້ງຢືນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ ໂດຍທ່ານ ສຸວຽງທອງ ວົງຈຳປາ ຮອງເລຂາພັກເມືອງ ແລະ ກ່າວຮັບໂດຍທ່ານນາຍບ້ານທັງສາມບ້ານ.